ສະບາຍດີເນາະ ຢູ່ເທິງຕົ້ນໄມ້ເດີ ຢູ່ເທິງຕົ້ນໄມ້ນີ້ ຢູ່ເທິງຕົ້ນໝາກຈຽງ ໝາກຈຽງບໍ່ ຫຼືໝາກກຽງບໍ່ເນາະ ນີ້ ບໍ່ຮູ້ວ່າພວກເຈົ້າເອີ້ນວ່າໝາກຫຍັງເນາະ ແຕ່ວ່າຢູ່ເຮືອນຂ້ອຍເປັນຫຼາຍແຮງເນາະ ເປັນຫຼາຍແຮງເນາະ ເນາະ. ໜ່ວຍໃຫຍ່ເດີ ໜ່ວຍໃຫຍ່ໆ. ອັນນີ້ຄັນມັນອອກສີກຳໆຊີ້ນີ້ ມັນນັ້ນ ມັນສຸກແລ້ວເນາະ ສຸກເຕັມທີ່ແລ້ວນີ້ ເຫັນບໍ່? ໜ່ວຍໃຫຍ່ ທຽບໃສ່ຝ່າມື ເຫັນບໍ່? ໃຫຍ່. ບໍ່ຮູ້ວ່າທາງນັ້ນເອີ້ນໝາກອີ່ຫຍັງ ນີ້ເນາະ ຈຽງໃຫຍ່. ເວລາກິນເຮົາກະ ຄັນຂີ້ຄ້ານປອກກະປາດເລີຍເນາະ. ກຳລັງຄິດວ່າລອງປູກເນາະ ປູກເປັນຈຳນວນຫຼາຍໆຊີ້ນະ ປູກ ສົມມຸດວ່າສູງປະມານຕົ້ນນ້ອຍ ເບ້ຍມັນຕົ້ນລະແມັດໜຶ່ງ ແມັດໜຶ່ງຊີ້ແຫຼະ ໄປແບ່ງປັນ ຫຼືວ່າໄປວາງຈຳໜ່າຍນີ້ ກະຊິມີຄົນເອົາບໍ່? ເອົາໄວ້ໄປປູກຢູ່ໄຮ່ຢູ່ສວນ. ບ້ານເຮົາບໍ່ຄ່ອຍເຫັນນະເນາະ ສ່ວນຫຼາຍແມ່ນມັນຈະຢູ່ທາງເໜືອ ທີ່ເຫັນກັນດຸໆ ຈະເປັນໝາກຈຽງບໍ່ ໝາກຊົມພູທີ່ເຂົາເຈົ້າເອົາມາແຕ່ໄທຫັ້ນນະ ໝາກນ້ອຍໆເນາະ ນ້ອຍກວ່ານີ້ຫຼາຍ. ແຕ່ວ່າອັນນີ້ຈະເປັນດັ້ງເດີມຂອງລາວ ອັນເປັນຄືອາໂປ້ເນາະ ບໍ່ຄ່ອຍເຫັນຢູ່ທ້ອງຕະຫຼາດເດ້. ເນາະ ຄັນວ່າຜູ້ໃດສົນໃຈແລ້ວກະຝາກເບີໂທຈອງໄວ້ເດີ ປະມານ ດຽວຊິກ້າໃຫ້ປະມານຮອດເດືອນ 6 ເດືອນ 7 ໜ້າຈະເປັນໝາກລະ. ເນື້ອເນັ້ນໆເນາະ. ສຸກເບິດລະ. ຂ້ອຍເຂົ້າໃຈວ່າເປັນໝາກຈຽງເນາະ ແຕ່ວ່າຫຼາຍຄົນ ບາງຄົນກໍວ່າໝາກຊົມພູ. ຄັນຜູ້ໃດມີດິນມີດອນວ່າງໆເນາະ ແລ້ວຢາກໄປປູກຫັ້ນນະ ເພາະວ່າມັນໂອເຄໄດ໋ ມັນເໝາະສົມທີ່ຈະປູກຖິ້ມປະໄວ້ ການບົວລະບັດຮັກສາກໍບໍ່ໄດ້ຍາກ ປະມານ 3 ປີ 4 ປີ.